ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າເນາະ. ເປີດຄລິບອອກມາກໍຊິມາເຫັນເຮົາກຳລັງເຂົ້າຄົວອີກແລ້ວມື້ນີ້ເນາະ. ມື້ນີ້ຊິມາເຮັດນັ້ນເມນູໜໍ່ໄມ້ອີກແລ້ວ ຊິມາໝອກໜໍ່ໄມ້ເນາະ. ອັນນີ້ກໍຊິເປັນໝາກພິກດິບກັບໃບຢານາງທີ່ເຮົາຊອຍເນາະທຸກຄົນ. ແລ້ວກໍມາໃສ່ເຂົ້າເບືອລົງໄປເນາະ. ເຮັດເມນູໜໍ່ໄມ້ອີກແລ້ວມື້ນີ້ ໃສ່ເຂົ້າເບືອ ແລ້ວກໍໃສ່ໝາກພິກດິບເນາະມື້ນີ້ ແລ້ວກໍໃສ່ໃບຢານາງ ພໍເປັນພິທີ ແລ້ວກໍມາຕຳ ຕຳໃຫ້ມັນໝຸ່ນໆເນາະ ຕຳໃຫ້ມັນລະອຽດ ແລ້ວກໍຈັ່ງຊິມາໃສ່ໜໍ່ໄມ້ລົງໄປເນາະ ໃສ່ໜໍ່ໄມ້ທີ່ເຮົາຕົ້ມໄວ້ຫັ້ນແຫຼະ. ຕອນນີ້ເຮົາກໍຕຳລະໝຸ່ນພໍປະມານແລ້ວເນາະ ເຮົາກໍຊິໃສ່ໜໍ່ໄມ້ທີ່ເຮົາຕົ້ມໄວ້ ໜໍ່ໄມ້ທີ່ຂ້ອຍໄປຫາມື້ນັ້ນແຫຼະພໍ່ແມ່ພີ່ນ້ອງ. ສອງສາມມື້ຜ່ານມາ ຫາກະຊິດຸເຮັດເນາະ. ມາເຮັດຕອນເຊົ້າເລີຍມື້ນີ້. ເຮົາກໍຊິຕຳໃຫ້ມັນໝຸ່ນໆ ແລ້ວກໍຈັ່ງຊິໃສ່ຜັກຂະແຍງ ໃສ່ເກືອ ແປ້ງນົວ ປາແດກລົງໄປເນາະ. ເປັນໜໍ່ໄມ້ໄຜ່ເດີ ໜໍ່ໄມ້ໄຜ່ທີ່ເຮົາໄປຫາມື້ນັ້ນຫັ້ນແຫຼະທຸກຄົນ. ມື້ນັ້ນກໍຕົ້ມກິນແຊບໆ ຫວານໆເນາະ ຕົ້ມມື້ນະ. ມື້ໜ້າຄັນດູຊິໄປຫາອີກ ມື້ໜ້າຫາໄດ້ບໍ່ຫຼາຍ ເພາະວ່າຄົນຫາໄປກ່ອນລະ ໄດ້ສາມສີ່ຍອດ ເອົາມາຕົ້ມກິນກັບແຈ່ວ ແຊບແຮງເນາະ. ກິນກັບປົ່ນກົບເດ້ ຄືຊິຄັກເນາະທຸກຄົນ. ແຕ່ປົ່ນກົບກະບໍ່ມີເນາະ ຍາມນີ້ກົບນ້ອຍຫັ້ນນະ ຈະກິນປົ່ນກົບນ້ອຍກັບຕົ້ມໜໍ່ໄມ້ ບໍ່ມີ ຍັງຫາຍາກຢູ່ກົບ. ໝອກໜໍ່ໄມ້ຍາມເຊົ້າ. ຕຳໃຫ້ມັນໝຸ່ນໆເນາະທຸກຄົນ. ບໍ່ມີແນວກິນເນາະ ມາໝອກຕອນເຊົ້າເລີຍໜໍ່ໄມ້ກໍໄດ້. ກໍໜຶ້ງເຂົ້າຢູ່ເນາະພໍ່ແມ່ພີ່ນ້ອງ ໜຶ້ງເຂົ້າສຸກ ເຮົາກໍຊິໜຶ້ງໜໍ່ໄມ້ຕໍ່ເລີຍເນາະ. ໜຶ້ງເຂົ້າຮ້ອນໆ ກິນກັບໝົກໜໍ່ໄມ້ຮ້ອນໆຕອນເຊົ້າເດີພໍ່ແມ່ພີ່ນ້ອງ ເມນູເຊົ້າເຮົາມື້ນີ້ເນາະ. ບາງຄົນກໍວ່າກິນໜໍ່ໄມ້ອີກແລ້ວ ຄັນບໍ່ໃຫ້ກິນໜໍ່ໄມ້ກໍຈັກຊິກິນຫຍັງທຸກຄົນເອີຍ. ມີແຕ່ໜໍ່ໄມ້ແຫຼະ ຊ່ວງນີ້ບໍ່ໄດ້ຊື້ເນາະ ທຸກຢ່າງເຮົາໄດ້ຊື້ເບິດ. ກັບໃສ່ເກືອແປ້ງນົວແລ້ວລະເນາະທຸກຄົນ ຕຳລະອຽດປະມານນີ້ເນາະ ແລ້ວກໍໃສ່ເກືອແປ້ງນົວ ປຸງຕາມໃຈ ແລ້ວກໍຊິມາຊອຍຜັກຂະແຍງລົງໄປເນາະ ບາດນີ້ໃສ່ຜັກຂະແຍງຂາດບໍ່ໄດ້ ຂາດຄືບໍ່ແຊບບໍ່ຫອມເລີຍເນາະ. ຊອຍລົງໄປແບບນີ້ເນາະທຸກຄົນ ເພາະວ່າມັນຊິໄດ້ລະອຽດເນາະ. ໝົກກິນຕອນເຊົ້າເລີຍ ບໍ່ກິນໜໍ່ມອງໜໍ່ໄມ້ກໍຈັກຊິກິນຫຍັງເນາະ ກິນໄປຈັ່ງຊີ້ລະທຸກຄົນ. ເຮົາກໍມາຕຳມັນເຂົ້າກັນເນາະ ບາດນີ້ ແລ້ວກໍຕຽມໄປຫໍ່ໃສ່ໃບຕອງໄປໜຶ້ງໄດ້ເລີຍເນາະ. ກໍຖືວ່າບໍ່ຍາກເນາະ ເມນູໝົກໜໍ່ໄມ້ເຮົາກໍໄດ້ ງ່າຍໆ ສະບາຍ ເຮັດງ່າຍໆ. ຫໍ່ກັນເລີຍເນາະທຸກຄົນ ຫໍ່ໃສ່ໃບຕອງ. ຕຽມໄປໜຶ້ງໄດ້ບັດນີ້. ບົດເຂົ້າເຮົາກໍສຸກແລ້ວເດີທຸກຄົນ ເຮົາກໍຊິມາປຸງແລ້ວມາໜຶ້ງໜໍ່ໄມ້ຕໍ່ເນາະ. ອັນນີ້ຊິເປັນໝົກໜໍ່ໄມ້ຂອງເຮົາ ໄດ້ສາມໝົກ ໜຶ້ງໃສ່ມວຍເກົ່າເນາະ ມວຍໜຶ້ງເຂົ້າກັບມວຍໜຶ້ງຂອງກິນກໍຄົນລະອັນກັນເດີ. ນີ້ມວຍໜຶ້ງເຂົ້າເນາະ ນີ້ໄດ້ສາມໝົກເນາະ ໜຶ້ງກິນຮ້ອນໆ ກັບເຂົ້າໜຽວຮ້ອນໆ ເລີຍເນາະ.ຕອນນີ້ກໍໄດ້ປຸງມາແລ້ວລຽບຮ້ອຍເນາະ ສາມໝົກສາມຫໍ່ເນາະທຸກຄົນ. ໝົກໃສ່ໃບຕອງລຽງເນາະ ໃບຕອງເກັບມາແຕ່ປ່າຫັ້ນແຫຼະ. ເຫັນໃບຕອງອັນນີ້ລະຈຶ່ງຄິດຢາກກິນໝົກໜໍ່ໄມ້ເນາະທຸກຄົນ. ໜ້າຕາກໍຊິປະມານນີ້ເນາະ ຫອມໆ ແຊບໆ ນຳກັນເດີພໍ່ແມ່ພີ່ນ້ອງ. ຄລິບນີ້ກໍບໍ່ໄດ້ກິນໃຫ້ເບິ່ງເດີເນາະ ຫອມກຸ້ມໆ ໝົກໃສ່ໃບຕອງລຽງ ໃບຕອງອັນເກັບມາແຕ່ປ່າທຸກຄົນ ໃບຕອງໃບໃຫຍ່ໆ ຫັ້ນເນາະ ໃຜແດ່ຮູ້ຈັກ. ກະສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງມາໝົກໜໍ່ໄມ້ກິນເຂົ້າເຊົ້ານຳກັນເນາະ. ຄລິບໜ້າພໍ້ກັນໃໝ່ ຂໍໂຕລາໄປກ່ອນເດີ ສະບາຍດີ.